ສຸກສະບາຍດີເນາະ, ພົບກັນກັບຊ່າງບ້ານນອກສະບາຍ. ມື້ນີ້ເຮົາຈະມີສິນຄ້າໃໝ່ ເຄື່ອງໃໝ່ມາສ້ອມ ກໍຄືເຄື່ອງບົດເຂົ້າຂົ້ວເນາະ. ອາການຄືໄຟບໍ່ເຂົ້າ, ລູກຄ້າເວົ້າວ່າໄຟບໍ່ເຂົ້າເນາະ, ແຕ່ຂ້າພະເຈົ້າທົດສອບເບິ່ງແລ້ວກໍບໍ່ເຂົ້າອີ່ຫຼີເນາະ. ແຕ່ວ່າຕົວນີ້ກໍຄືຈະມີຢູ່ສອງ ໄປເບິ່ງ ໄປເຊັກເບິ່ງ ກໍຄືອັນທີໜຶ່ງກໍຄືຖ່ານ, ລຸ້ນນີ້ຈະໃຊ້ຖ່ານເນາະ, ມີຖ່ານທີ່ມີສະປຣິງສອງຂົ້ວ ແລະ ຈຸດທີສອງກໍຄືໜ້າຈະເປັນກ້ອນທຸ່ນເນາະ. ດຽວເຮົາຈະມາກວດເຊັກເບິ່ງແຕ່ລະຈຸດ ແຕ່ລະຈຸດເບິ່ງວ່າມັນເປັນຍ້ອນຫຍັງ. ທີນີ້ເຮົາຖອດອອກມາແລ້ວເນາະ, ນີ້ຖ່ານມັນຈະຢູ່ສອງຈຸດເນາະ, ດ້ານນີ້ກັບດ້ານນີ້ ກໍຖືວ່າຍັງເນາະ, ຖ່ານມັນກໍຍັງມີ ຍັງບໍ່ໝົດ. ດຽວເຮົາຈະຖອດໃຫ້ເບິ່ງ. ນີ້ ມັນຍັງຫຼາຍ ຍັງຫຼາຍຢູ່, ກະໜ້າຈະບໍ່ມີບັນຫາເລື່ອງຖ່ານລະ. ດຽວເຮົາຈະໄປກວດເຊັກເບິ່ງທຸ່ນເນາະ, ເພາະວ່າເຄື່ອງໃຊ້ໄຟຟ້າຈຳພວກນີ້ອາດຈະເປັນກົບເນາະ, ກົບໄມ້ພວກນີ້ ຫຼືວ່າວົງເດືອນປະເພດນີ້ ຈະມີບັນຫາສອງຈຸດທີ່ຈະເຮົາເບິ່ງ. ແຕ່ທີ່ສຳຄັນກໍເຮົາຕ້ອງກວດເຊັກເບິ່ງສາຍໄຟນຳ ວ່າມັນຂາດບໍ່, ມັນມີບ່ອນຊັອດບ່ອນເປື່ອຍບໍ່ເນາະ. ແລ້ວກະສະວິດເນາະ, ສະວິດ ມັນມີສະວິດຢູ່ນີ້ ຢູ່ຈຸດນີ້ແຫຼະ. ດຽວເຮົາມາວັດເບິ່ງໃສ່ ດຽວເຮົາມາວັດເບິ່ງທຸ່ນກ່ອນເນາະ. ທຸ່ນກໍຄືແກນເນາະ. ວັດ ປັບໄປທີ່ໂອມເນາະ, ໂອມ. ຖ້າວ່າມັນບໍ່ຂຶ້ນ ກໍສະແດງວ່າມັນຕາຍເນາະ. ໃນການວັດເຮົາກໍ ທຸ່ນນີ້ມັນຈະມີເປັນຮ່ອງເປັນຮ່ອງ ຕົວຈຸດນີ້ແຫຼະເນາະ, ຈຸດນີ້ເນາະ ມັນຈະເປັນຮ່ອງເປັນຮ່ອງຢູ່. ເຮົາຈະຈ້ຳໄປແຕ່ລະຈຸດແຕ່ລະຈຸດເນາະ, ແຕ່ລະຮ່ອງແຕ່ລະຮ່ອງ ເບິ່ງວ່າ ຖ້າວ່າມັນຂຶ້ນໂອມເນາະ, ຂຶ້ນແຕ່ລະຂົ້ວແຕ່ລະຂົ້ວ ສະແດງວ່າມັນບໍ່ຕາຍເນາະ. ຖ້າວ່າເຮົາວັດໄປແລ້ວ ແລ້ວມັນບໍ່ຂຶ້ນເນາະ, ບໍ່ຂຶ້ນຕົວເລກໂອມ ກໍສະແດງວ່າມັນຕາຍ ໃຊ້ງານບໍ່ໄດ້ເນາະ. ສ່ວນຫຼາຍກໍມັກຈະເປັນນຳທຸ່ນນີ້ແຫຼະ. ຄັນຊິສ້ອມກໍປ່ຽນທຸ່ນໃໝ່ ແຕ່ບໍ່ຄຸ້ມດອກ ເພາະລາຄາມັນກໍບໍ່ໄດ້ແພງ, ຊື້ໃໝ່ດີກວ່າ. ດຽວຂ້າພະເຈົ້າວັດເບິ່ງ ຖ້າວ່າມັນຈຸກັນເນາະ ມັນຈະຂຶ້ນເປັນຕົວເລກແບບນີ້ເນາະ. ມາວັດເບິ່ງ ວັດເບິ່ງແຕ່ລະຂາເນາະ. ນີ້ຂຶ້ນເນາະ, ຍ້າຍໄປ ຕົວນີ້ກໍຂຶ້ນ. ຕົວນີ້ກໍຂຶ້ນ ແລະ ຕົວນີ້ມັນບໍ່ຂຶ້ນນີ້ເນາະ, ມັນບໍ່ຂຶ້ນເນາະ. ຄູ່ນີ້ກໍບໍ່ຂຶ້ນ, ຢັ້ງຢືນເລີຍວ່າແກນທຸ່ນຕາຍເນາະ ຫຼືວ່າແກນທຸ່ນເສຍ ໃຊ້ງານບໍ່ໄດ້ແລ້ວ ເພາະວ່າແກນຕົວນີ້ມັນຈະຖູກັນກັບກ້ອນຖ່ານ. ເວລາເປີດໃຊ້ງານເນາະ ມັນຈະຖູກັບກ້ອນຖ່ານ ເຮັດໃຫ້ ເພາະວ່າສາຍໄຟມັນຈະມາ ໄຟຈະເຂົ້າສອງດ້ານເນາະ. ເວລາທຸ່ນຕົວນີ້ມັນຕາຍ ມັນຂາດເນາະ, ມັນຂາດລະບົບທາງໃນເນາະ, ມັນເຊື່ອມຫາກັນບໍ່ໄດ້ ກໍເລີຍເຮັດໃຫ້ແກນທຸ່ນມັນບໍ່ໝູນ. ອັນນີ້ແມ່ນເທັກນິກໃນການວັດ ຢາກຮູ້ວ່າແກນທຸ່ນມັນຕາຍຫຼືບໍ່ຕາຍເນາະ ຫຼືເສຍຫຼືບໍ່ເສຍ, ເຮົາສາມາດວັດໄດ້ໂດຍການປັບທີ່ຍ່ານໂອມເນາະ. ນີ້ ຟາກນີ້ກໍບໍ່ຂຶ້ນເນາະ, ເຮົາໝູນໄປເລື້ອຍໆ ບໍ່ຂຶ້ນເນາະ. ສະຫຼຸບກໍຄືແກນທຸ່ນຕາຍ. ຖ້າຢາກໃຊ້ງານໄດ້ກໍຊື້ມາປ່ຽນເນາະ, ຊື້ໄດນີ້ແຫຼະມາປ່ຽນ ມັນກໍໃຊ້ງານໄດ້, ແຕ່ວ່າມັນກໍບໍ່ຢາກຄຸ້ມປານໃດເນາະ ເພາະລາຄາມັນກໍບໍ່ໄດ້ແພງເດ້. ໂອເຄ ຄລິບນີ້ເຫັນວ່າມີສາລະປະໂຫຍດເນາະ, ກໍຝາກກົດໄລກົດ ແຊເນາະ ກົດຕິດຕາມໃນຊ່ອງບ້ານນອກສະບາຍຂອງຂ້າພະເຈົ້າເນາະ ເພາະວ່າເຮົາຈະມີການອັບເດດເລື່ອງການສ້ອມເຄື່ອງໄຟຟ້າ ແລ້ວກະມີການສ້ອມເຄື່ອງຈັກ ບໍ່ວ່າຊິເປັນລົດຈັກ ຈັກຕັດຫຍ້າເນາະ ປະເພດຕ່າງໆ ເຮົາກະມີການອັບເດດຕະຫຼອດ ເພື່ອບໍ່ຢາກໃຫ້ພາດຄລິບດີໆ ມີສາລະປະໂຫຍດ ກະກົດຕິດຕາມໄວ້ເນາະ. ໂອເຄ.